ຕອນນີ້ລູກຄ້າກຳລັງມາເລືອກສົ່ງພີ່ນ້ອງ ເລືອກສົ່ງເສື້ອຮ້ານເມຍຂອງບ່າວບອດນີ້ແຫຼະ. ເສື້ອກ້າມນີ້ບໍ່? ເທົ່າໃດ? 45. ລູກຄ້າມາເລືອກເພິ່ນຕຽມເມືອ. ນີ້ລະພີ່ນ້ອງເອີຍ ຂາຍເສື້ອຜ້າກໍໄດ້ ເພື່ອຊິໄດ້ຂາຍໂຕໜຶ່ງ. ມີບໍ່ກາງເກງໃນກໍໄດ້. ໂອ້ຍ ພີ່ນ້ອງເນາະ ເປີດພາບຂຶ້ນກໍໄດ້ ຕອນແລງ ມື້ນີ້ຢູ່ມາບຸນພີ່ນ້ອງ ເພາະວ່າ ສາວສຳນ້ອຍຂຶ້ນໃໝ່ ຮະ ພາເມຍມາບຸນພີ່ນ້ອງເອີຍ ກໍຄືລໍຖ້າບ່າວໂອລິພີ່ນ້ອງ ເພິ່ນມາຕັ້ງແຕ່ປາກເຊ ເມຍເພິ່ນວ່າຊິໄປແຈກເຄື່ອງກໍໄດ້ເນາະ. ນີ້ແຫຼະເປັນຮ້ານເມຍຂອງບ່າວບອດ ຮ້ານຂາຍເສື້ອຜ້າ. ນີ້ກໍຈະເປັນບຸນກອງເຂົ້າ ຜູ້ຄົນກໍມາທ່ຽວຫຼາຍເດ້ ໂຕແຂວນແດ່ ແລ້ວກໍໂຕອັນນັ້ນແດ່ ໃຫ້ລູກຊາຍນະ. ມີຄົບຊຸດຜູ້ນ້ອຍ ຊຸດຜູ້ໃຫຍ່ ພີ່ນ້ອງເອີຍ ຮະ ສະບາຍດີເຖົ້າ. ມາຂາຍເຄື່ອງຢູ່ງານບຸນ. ນີ້ເປັນຊຸດເດັກນ້ອຍ ເປັນຊຸດ ເປັນຊຸດອັນນີ້ ຊຸດແບບນີ້ລະພີ່ນ້ອງເອີຍ ເຮົາຈັດຕຽມຊິໄປແຈກ ມີແຕ່ຊຸດງາມໆແບບນີ້ເລີຍ. ເດັກນ້ອຍຈັກປີກໍອັນນີ້? ອັນນີ້ປີປາຍ 2 ປີ ມັນແລ້ວແຕ່ເບີ ຄັນເບີ 5 ເບີ 6 ກໍປະມານ 2 ປີໃສ່ໄດ້ ເບີ 2 ເບີ 3 ເດັກປະມານປີດຽວ ມີຄົບໝົດ ບໍ່ໄດ້ຂາຍປານໃດ ຂຶ້ນມາທາງນີ້ໝົດ. ເປັນໃດ ຂາຍໄດ້ບໍ່ມື້ນີ້? ບໍ່ໝານຊ້ຳ ໄປແຖວໃກ້ຊ້ຳ ມາກິນແກ້ວໄກ່. ຄົນບໍ່ເລິງເຮົາເນາະ. ແມ່ນ. ຄົນບໍ່ເລິງລະເຂົາບໍ່ຊື້ຫວາ? ໄດ້ເງິນ. ໂທ້ ພີ່ນ້ອງເອີຍ. ເປັນງານບຸນກອງເຂົ້າ. ເອົາ ລົດສຸຂະພາກັນ ທຸກຄົນຕຽມມາແຫ່ແມງນີ້. ມື້ເດີຊິພາທ່ຽວຊົມເລາະງານ ພາພີ່ນ້ອງ FC ເລາະເບິ່ງກັນ ງານບຸນ. ນີ້ແຂກຜູ້ຄົນເພິ່ນຂາຍລູກຊີ້ນຮອດດອກ. ຜູ້ສາວບໍ່ນີ້? ໂອ້ ຜູ້ສາວຕິດດອກໄມ້ ພີ່ນ້ອງເອີຍ. ເພິ່ນແຫ່ແລ້ວລະບໍ່ແມງ? ລົດເດີ 4 ໂມງເກັບເງິນໄດ້. ໂອ້ ບໍ່ໄດ້ເດ້. ເປັນໄດ້ແຫ່ແມງແລ້ວລະບໍ່ນີ້? ແລ້ວລະ? ເອົ້າ ຄືບໍ່ໄດ້ຍິນສຽງ? ເອີ ພີ່ນ້ອງເອີຍ ຖາມເຂົາເຈົ້າ. ໂອ້ ທາງນັ້ນຊິເປັນສະໄລເດີ. ໂອ້ ແລ້ວ ຮຽບຮ້ອຍແລ້ວ. ນັ້ນແຫຼະ ກໍຍັງມີຜູ້ມານັ່ງຂໍພອນ. ເອົາລະ ກາບເຊີນພາກັນກາບ ເດີ ຫຼາຍຢູ່ພີ່ນ້ອງເອີຍ. ອັນນັ້ນເປັນສະໄລເດີ ເຄື່ອງເດັກນ້ອຍຫຼິ້ນ ຕັດໄປທາງນັ້ນ ນີ້ທາງວັດທາງວາ. ອິມິນາ ສະກາເລນະ ຕັງພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ. ຄວາມເຊື່ອແຕ່ລະຄົນມັນກໍບໍ່ຄືກັນໃດພີ່ນ້ອງເອີຍ. ມາ ມາ ຊິຖ່າຍໃຫ້ນີ້. ແລ້ວແຕ່ຜູ້ຢາກຖ່າຍພີ່ນ້ອງເອີຍ ຮູບກໍໄດ້. ເບິ່ງ ຢືນລຽນກັນສາມຄົນນະ ຖ່າຍຮູບແດ່. ອັນນີ້ເປັນຮ້ານນະ ເຈົ້າ. ໂອ້ ຕອນນີ້ 49 ພັນ. ໂອ້ຍ ເຈົ້າຂາຍຖືກກວ່າພັນໜຶ່ງເນາະ. ຕະຫຼາດນີ້ເຈົ້ານີ້. ໂດຍ ໂດຍ ຂາຍດີບໍ່ມື້ນີ້? ຮະ? ຂ້ອຍກໍວ່າຊິຂາຍຄ່ຳ ຂ້ອຍຊິເມືອແລ້ວນີ້. ມັນບໍ່ໄດ້ຂາຍເນາະ. ບໍ່ເຄີຍລົງຕະຫຼາດບໍ່? ຕະຫຼາດກິນບໍ່ຊື້. ເສື້ອຜູ້ໃຫຍ່ອັນນີ້ເນາະ ຕໍ່ມະລິ. ທາງນີ້ຊິເປັນຍິງປືນ ຊັດໝາກປຸ້ງ ຫຼືວ່າລູກໂປ່ງ. ຜູ້ສາວ. ທາງນີ້ເປັນຊັດໝາກໂປ່ງເດີພີ່ນ້ອງເດີ ທາງນີ້ ມາເບິ່ງກັນ. ຈັກລູກຈັ່ງໄດ້ກະຕຸ້ນໃຫຍ່ໂຕນະ? ສາມລູກ ສາມລູກ 200,000. ຄັນຊັດບໍ່ໄດ້ກະຖິ້ມຊື່ໆ 200,000 ເນາະ. ໂອ້ຍ ຈະໄດ້ເນາະ ຊິໄດ້ເມືອໃຫ້ລູກບາດນະ. ບໍ່ກ້າສ່ຽງແລ້ວພີ່ນ້ອງເອີຍ. ສາມລູກ 200,000 150,000 ພວງນີ້ເນາະ. ສາມດອກ 10 ບໍ່ປານີ້ ນີ້ເດ້ຊະ. 10,000 ຄືກັນ ຄ່ານີ້ໄປ 10,000 ແຖວເທິງນີ້ ອັນນີ້ໄດ້ສາມດອກ 100,000 ດອກດຽວ 150,000 ບໍ່ຖືກແລ້ວ ສາມດອກ 10 ແລ້ວແມ່ນໄດ້ເນາະພວກນີ້. ເອົາບໍ່? ເປັນເຄື່ອງດື່ມກໍໄດ້ ໄດ້ສອງກ່ອງ. ອໍ ສາມດອກ 10 ນະ. ໄປຖ່າຍຮູບເອົາຜູ້ສາວກັນ ບໍ່ຖືກ. ແມ່ນແທ້ ບໍ່ມີໃຜເຮັດໄດ້ນະ ເດິກໃສ່ໄມ້ເຂົາເຈົ້າຫາ. ຮະ? ແບບໃດຖາມໄດ້ເດີ. ບໍ່ໄດ້ຂາຍຄ່ຳໃດ໋ ຂ້ອຍວ່າມັນບໍ່ໄດ້ຂາຍຕອນແລງນະ. ເຮົາກໍໃຫ້ 50 ເຮົາບໍ່ໄດ້ເອົາຄ່ຳ. ເສຍ ອ່ະ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບລົງສາກ່ອນ ຍືດຍາວພໍສົມຄວນແລ້ວພີ່ນ້ອງເອີຍ. ບໍ່ຈັກແນວຊິຖ່າຍ ຈັກຊິຖ່າຍໄປຈັ່ງໃດ ຣີວິວໃຫ້ FC ໄດ້ເບິ່ງທົ່ວເຖິງກັນແລ້ວ ກໍຊິປະມານນີ້ແຫຼະເນາະພີ່ນ້ອງ. ໂອເຄພີ່ນ້ອງເອີຍ ຝາກເປັນກຳລັງໃຈ ກົດໄລກົດແຊໃຫ້ແດ່ເດີ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ.